ຂ້າພະເຈົ້າໄດ້ຖາມທ່ານເຈົ້າແຂວງມາຫຼາຍຄຳຖາມແລ້ວເນາະ ທ່ານເຈົ້າແຂວງຄືຊິເມື່ອຍແລ້ວ. ບໍ່ເມື່ອຍ. ບັດນີ້ຂ້າພະເຈົ້າມີອັນນະ ຄຳຖາມທີ່ວ່າອາດຈະເປັນສ່ວນຕົວໜ້ອຍໜຶ່ງສຳລັບທ່ານເຈົ້າແຂວງເນາະ. ຄວາມຮັບຜິດຊອບຂອງເຈົ້າແຂວງນີ້ ກໍຖືວ່າຮອບດ້ານ ມີອັນນະ ຫຼາຍຢ່າງ ແລະ ຂ້າພະເຈົ້າຢາກຮູ້ອັນນະ ຄິດວ່າເຍົາວະຊົນຫຼາຍຄົນຊິຢາກຮູ້ວ່າການເປັນເຈົ້າແຂວງນີ້ ມັນຍາກບໍ່ໃດ ມີຫຍັງທີ່ວ່າທ້າທາຍສຳລັບການເປັນເຈົ້າແຂວງນີ້ເນາະ? ໃນເມື່ອຖືກປະຊາຊົນ ພະນັກງານ ກໍຄືການຈັດຕັ້ງຂັ້ນເທິງມອບໝາຍເຮັດໜ້າທີ່ແລ້ວນີ້ ຊິເວົ້າວ່າຍາກບໍ່ ກໍບໍ່ໄດ້ວ່າ ງ່າຍບໍ່ ກໍບໍ່ໄດ້ວ່າ ເພາະວ່າພວກເຮົານີ້ເຮັດໜ້າທີ່ການບໍລິຫານການປົກຄອງນີ້ ແມ່ນພວກເຮົາໄດ້ອີງໃສ່ລັດຖະທຳມະນູນ ກຳນົດສິດແລະໜ້າທີ່ຂອງເຈົ້າແຂວງເຈົ້າເມືອງ ກຳນົດຈະແຈ້ງ ສິດແລະໜ້າທີ່ຂອງອົງການປົກຄອງທ້ອງຖິ່ນກໍຈະແຈ້ງ ມັນໄດ້ກຳນົດໄວ້ແຈ້ງເບິດແລ້ວ ແຕ່ລະບັນຫາ ແລະ ແນວທາງນະໂຍບາຍອື່ນໆ ອີ່ຫຍັງໆ ມັນກໍມີກຳນົດໃຫ້ແລ້ວ ມີແຕ່ວ່າເຮົາກໍບໍລິຫານຈັດການໄປຕາມນັ້ນ. ເວົ້າເລື່ອງນີ້ ອັນຍາກແທ້ໆຫັ້ນກໍບໍ່ແມ່ນວ່າມັນຍາກດອກ. ຄັນບໍ່ຍາກ ເຈົ້າ ຄັນວ່າ ໂອ້ ມັນບໍ່ຍາກ ເປັນຫຍັງເຈົ້າບໍ່ເຮັດໃຫ້ບ້ານເມືອງມັນຈະເລີນຮັ່ງມີ ອັນນະ ຈັກໜ້ອຍມັນມີຄຳຖາມມາ ເຂົາເອີ້ນວ່າ ມັນບໍ່ແມ່ນມັນຍາກ ໝາຍຄວາມວ່າເດີ ວຽກໂຕນີ້ແມ່ນວຽກຄວາມຮັບຜິດຊອບ ຄວາມຮັບຜິດຊອບທີ່ປະຊາຊົນມອບໝາຍໃຫ້ມັນສູງ ເພາະວ່າເຮົາເປັນຜູ້ນຳພາ ເປັນຜູ້ບັນຊາທັງໝົດ ເຮັດໃຫ້ຊີວິດການເປັນຢູ່ໃນດິນດອນຕອນນີ້ນີ້ ເຂົາເອີ້ນວ່າກົດໝາຍມັນມອບສິດໃຫ້ພວກເຮົາເປັນຜູ້ນຳພາ ໄປຄຸ້ມຄອງທັງໝົດ ເຮັດແນວໃດຊິໄດ້ຮັບການພັດທະນາ ເຮັດໃດຊິມີຄວາມສະຫງົບ ເຮັດໃດຊີວິດການເປັນຢູ່ຊິດີຂຶ້ນ ປະຊາຊົນຈະພົ້ນຈາກຄວາມທຸກຍາກ ໃຫ້ໄດ້ຮ່ຳໄດ້ຮຽນ. ເວົ້າແລ້ວແມ່ນຊິພັດທະນາ ແມ່ນຊິເຮັດແນວໃດ? ຄິດນີ້ມັນຄິດໄດ້ ຄິດໄດ້ ຂຽນໄດ້ ແຕ່ວ່າອັນມັນຄາພວກເຮົາບໍ່ມີງົບອັດສີດເຂົ້າໃນໃສ່ໃນເປົ້າໝາຍທີ່ເຮົາຢາກເຮັດ ທີ່ເຮົາຢາກໄດ້. ຄິດຢາກໄດ້ ຢາກໄດ້ຄູ່ແນວ ໂຮງຮ່ຳໂຮງຮຽນ ສຸກສາລາ ຢາກໄດ້ມັນພຽງພໍໝົດ. ບູຮານເພິ່ນເວົ້າວ່າ ສະຕິປັນຍາມີບໍ່ແພ້ ທຶນຊິຂ້າບໍ່ມີນາ. ບາດນີ້ຄັນມັນບໍ່ມີທຶນນະ ຄິດຫຍັງກໍບໍ່ໄດ້ ຫຼືບູຮານເວົ້າອີກໜຶ່ງວ່າ ມີເງິນເຮັດຫຍັງກໍໄດ້ເນາະ ມີໄມ້ເຮັດເຮືອນງາມ. ແຕ່ວ່າບາງເທື່ອນີ້ກໍມີເງິນມີໄມ້ຢູ່ ບາງເທື່ອຄັນເຈົ້າໃຊ້ບໍ່ເປັນກໍບໍ່ສາມາດພັດທະນາໄດ້. ແຕ່ໃນໂຕນີ້ສະເພາະພວກເຮົານີ້ຄິດວ່າດ້ານອື່ນນີ້ ດ້ານສະຕິປັນຍາ ຄວາມຮູ້ຄວາມສາມາດຂອງໝູ່ຄະນະນີ້ ອ້າຍນ້ອງພະນັກງານນີ້ ຄວາມທຸ່ມເທ ຄວາມເສຍສະຫຼະ ຄວາມອົດທົນຜ່ານຜ່າພໍໄດ້ ແຕ່ວ່າທຶນຊິພັດທະນານີ້ມັນບໍ່ມີ. ໂຕນີ້ມີໜ້ອຍ. ຖ້າວ່າມີທຶນພັດທະນານີ້ ຊາຄວາມຟົດຟື້ນຢາກເຮັດນີ້ ຢາກຮັບໃຊ້ພີ່ນ້ອງປະຊາຊົນນີ້ ເກີນຮ້ອຍ ເກີນຮ້ອຍ. ເຮັດວຽກມາຮອດນີ້ຈົນເຖົ້າຫຼາຍແລ້ວ ມາຮອດນີ້ຍັງບໍ່ທັນຄິດວ່າມັນອິດມັນເມື່ອຍຢູ່ຈຸດໃດ ແລ້ວມີ ມັນເລີຍມ່ວນນຳວຽກ. ຂໍແຕ່ມີ ມັນໄດ້ເຮັດວຽກ ມັນມີຄວາມສຸກນຳເຮັດວຽກ. ຖ້າເຮົາໄປເຫັນປະຊາຊົນທຸກຍາກນີ້ ໃຈນີ້ມັນຫັກກະໂລດ ມັນໃນຄວາມຮັບຜິດຊອບ. ເອົາຍົກຕົວຢ່າງ ຈະໄປເຫັນປະຊາຊົນຜູ້ທຸກຍາກ ການກິນຂາດເຂີນ ເຈັບໄຂ້ໄດ້ໜາວ ອັນນັ້ນອັນນີ້ ບໍ່ມີໃຜເວົ້າຫຍັງກະຢ່າ ມັນມາໂຮມຄືພູໜ້ອຍໜຶ່ງ ມາເຕັງຢູ່ຫັ້ນນີ້ ໃຫ້ເຈົ້າວ່າເຈົ້າມີຄວາມຮັບຜິດຊອບຕ້ອງແກ້. ເພາະວ່າພວກເຮົານີ້ ເງິນເດືອນພວກເຮົາ ອີ່ຫຍັງຂອງພວກເຮົາ ມັນມາຈາກປະຊາຊົນເບິດ ມາຈາກພາສີຂອງປະຊາຊົນ ນັບທັງຜູ້ປະກອບການຫັ້ນນະ ມາເປັນພາສີ ພາສີມາແລ້ວມາເປັນເງິນເດືອນພວກເຮົາ ມາປຸກຫ້ອງການໃຫ້ເຮົາ ເປັນຊື້ລົດໃຫ້ເຮົາ ແມ່ນໆໝົດ. ຖືວ່າເຮົານີ້ຖືກປະຊາຊົນຈ້າງໃຫ້ມາເຮັດຕຳແໜ່ງນີ້. ບັດນີ້ເຮັດແນວໃດມັນສົມສັກສີ ໝູ່ຈ້າງເຈົ້າມາເຮັດວຽກ ເຈົ້າຕ້ອງໄດ້ທຸ່ມເທໃຫ້ມັນສົມເງິນທີ່ເຂົາຈ້າງເຈົ້າເຮັດ. ຄັນເຈົ້າເຮັດບໍ່ໄດ້ ເຂົາກໍຍອມຮັບເຈົ້າບໍ່ໄດ້. ແຕ່ວ່າຖ້າມີເຫດມີຜົນວ່າບືນຕົວເຮັດຢູ່ ແຕ່ວ່າມັນຄານັ້ນຄານີ້ ອັນບາງເທື່ອເຂົາກໍໃຫ້ວາງ ອັນນັ້ນນະ ເຮົາຈັ່ງຄິດວ່າຊິວ່າໜັກບໍ່ ກະໜັກໃນຄວາມຮັບຜິດຊອບ ມັນກໍເລີຍບໍ່ໜັກ ເພາະວ່າເຮົາມີຄວາມຮັບຜິດ ເຮົາກໍທຸ່ມເທໃສ່ຫັ້ນ ບໍ່ມີຫຍັງທີ່ວ່າ ໂອ້ຍ ເຮັດບໍ່ໄດ້ແລ້ວ ຍ້ອນບໍ່ມີ. ຂໍແຕ່ມີເງື່ອນໄຂ ມີປັດໄຈອື່ນທີ່ມາຕອບສະໜອງໃຫ້ນີ້ ຄືວ່າໄດ້ ເພາະວ່າເຮົາກໍທຸ່ມເທແລ້ວເດ້ ວ່າເພື່ອປະເທດຊາດ ເພື່ອປະຊາຊົນແລ້ວ ມັນບໍ່ມີຊິວ່າມີຫຍັງໜັກອົກໜັກໃຈ ເຮັດບໍ່ໄດ້ ບໍ່ທັນວ່າ ມີແຕ່ວ່າເຮົາບໍ່ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໄດ້. ຂ້ອຍຢາກໄດ້ນ້ຳ ຢາກໄດ້ໄຟ ຢາກໄດ້ສຸກສາລາ ອີ່ຫຍັງໆ ມັນບໍ່ໄດ້ ຍ້ອນບໍ່ມີງົບໄປເຮັດ. ເພາະວ່າລັດຖະບານກຳນົດການສ້າງນີ້ ບໍ່ແມ່ນເຮົາຊິໄປຄິດຢາກເຮັດ ແລະ ຢາກເຮັດໄດ້ຕາມໃຈ ບໍ່ອຶດທຸລະກິດຢາກລົງທຶນກ່ອນ. ພວກເຮົານີ້ປະຕິບັດວິໄນແຜນການ ວິໄນການເງິນ ທຸກອັນທີ່ໄດ້ຈັດຕັ້ງປະຕິບັດນີ້ ລັດຖະບານເອົາເຂົ້າຜ່ານສະພາ ສະພາຮັບຮອງແລ້ວມາ ພວກເຮົາກໍຈັດຕັ້ງປະຕິບັດທຸກຂັ້ນຕອນໃຫ້ມັນຖືກຕ້ອງ. ບໍ່ແມ່ນວ່າຢາກເຮັດຫຍັງກໍເຮັດໄປເລີຍ ສະພາບໍ່ທັນຮັບຮອງ ພວກເຮົາບໍ່ເຮັດເດັດຂາດ. ມານີ້ແຂວງສາລະວັນເຮົາບໍ່ມີຈັກໂຄງການທີ່ວ່າໂຄງການນອກແຜນ ບໍ່ມີ. ສ້າງໜີ້ສ້າງສິນບໍ່ມີ ໃນສະພາອະນຸມັດ ບໍ່ມີ ພວກເຮົາຕັດເລີຍ ບໍ່ມີບັນຫາ. ພວກເຮົາເຮັດຢູ່ໃນກອບຂອງນະໂຍບາຍຂອງລັດຖະບານ ໃນກອບຂອງກົດໝາຍຕາມສະພາຮັບຮອງ. ໃນຕຳແໜ່ງໜ້າທີ່ຮັບຜິດຊອບຂອງທ່ານເຈົ້າແຂວງນີ້ ເລີຍຖາມທ່ານເຈົ້າແຂວງວ່າ ແມ່ນຫຍັງທີ່ວ່າອາດຈະມີເນາະ ທ່ານເຈົ້າແຂວງລຸກຂຶ້ນມາກາງຄືນດຶກໆ ແລ້ວກໍເຮັດໃຫ້ທ່ານນອນບໍ່ຫຼັບນີ້ ມັນມີຫຍັງບໍ່? ມີຫຼາຍອັນ ຫຼາຍອັນແຕ່ລ້ວນແຕ່ບໍ່ແມ່ນອັນ ລ້ວນແຕ່ໃນຄວາມຮັບຜິດຊອບ. ບາງເທື່ອນີ້ເຮົາຟັງຂ່າວຜູ້ອື່ນເຂົາພັດທະນານັ້ນ ຟັງຂ່າວປະເທດອື່ນເຂົາພັດທະນາອັນນັ້ນອັນນີ້ ເຫັນຄວາມທຸກຍາກເຂົາແກ້ແນວໃດ ໃນຄວາມທຸກຍາກຂອງປະຊາຊົນ ທັງໝົດນີ້ມັນເປັນພາລະຢູ່ໃນສະໝອງຂອງພວກເຮົາໄດ້ຄິດວ່າຢາກແກ້ປະຊາຊົນ. ເວລາເຮົາເບິ່ງໄປ ຫຼື ຜ່ານໄປ ຄິດພໍ້ບັນຫານີ້ ເຮົາກະຈັ່ງໃດຢາກແກ້ຄືເຂົາໃຫ້ມັນໄດ້ ຄິດຢາກແກ້ບັນຫາ ຢາກໃຫ້ປະຊາຊົນມີຢູ່ມີກິນຮັ່ງມີ ຢາກໃຫ້ແຂວງທີ່ເຮົາເປັນຜູ້ປົກຄອງນີ້ໄດ້ຮັບການພັດທະນາ. ສົມມຸດວ່າມີປາກົດການຫຍໍ້ທໍ້ເລື່ອງຢາເສບຕິດ ເລື່ອງນັ້ນເລື່ອງນີ້ ມັນກໍມາຢູ່ໃນນີ້ແຫຼ້ວ. ແຕ່ວ່າຊິແກ້ໄດ້ມື້ໜຶ່ງຍາມດຽວດອກເບິດໂລກ ມັນກໍເປັນບັນຫາລວມ ແຕ່ວ່າກໍຢູ່ໃນນີ້ມີ ເຮົາກໍຕ້ອງໄດ້ຄິດ. ອັນສ່ວນບັນຫາວ່ານອນໄປແລ້ວອອກມາ ອັນໂຕນີ້ເກືອບຄູ່ຄືນ ຂ້າພະເຈົ້າກໍເປັນຄົນຄິດແດ່ ບາງເທື່ອນີ້ນອນຕື່ນຂຶ້ນມາແລ້ວ ເອົາ ຄິດພໍ້ວຽກນີ້ຕ້ອງໄດ້ລຸກໄຕ້ໄຟໂລດໃດ໋. ອັນນີ້ເປັນຈົນນອນຢູ່ຫ້ອງສະໝຸດຕົວເອງເດ້ ບໍ່ໄດ້ນອນຢູ່ເຮືອນ ໄປເບິ່ງຫ້ອງນ້ອຍໆ ເຮັດຫ້ອງອ່ານໜັງສື ມັກຂຽນ ມັກສະຫງົບ ມີໂທລະທັດ ມີບ່ອນນັ່ງ ອັນນັ້ນຢູ່ຫັ້ນ ຫ້ອງນ້ອຍໆຫັ້ນແຫຼະ ເອີ້ນຫ້ອງສະໝຸດບໍ່ໄດ້ດອກ ຫ້ອງອ່ານໜັງສື ຫ້ອງຂຽນໜັງສື ມັກສະຫງົບ ສ່ຳຍາຄູແລ້ວນັ້ນເດນີ້. ບາງເທື່ອເຮົາຄິດພໍ້ນີ້ ຕ້ອງໄດ້ໄຕ້ໄຟມາຂຽນ ມາໂນດໄວ້ໂລດໃດ໋ ຢ້ານມັນລືມ. ຄັນໄປນອນຕໍ່ແລ້ວຕື່ນມາມັນຊິຄິດບໍ່ພໍ້ ເພາະມັນຕ້ອງໄດ້ຄິດໄປນຳເດ້ ຊິແກ້ແນວໃດ ໂຕນັ້ນມັນມີແນວນັ້ນ ຊິແກ້ແນວໃດ ດຽວນີ້ພະຍາດລະບາດຢູ່ບ່ອນຫັ້ນ ເຈົ້າຊິແກ້ແນວໃດ ເກີດໄຂ້ຍຸງບ່ອນຫັ້ນ ຊິແກ້ແນວໃດ ອັນໃດບໍ່ມີ ອີ່ຫຍັງບໍ່ມີ ເງິນໄດ້ມາແຕ່ໃສ ໂອ້ຍ ມັນໄດ້ຄິດແຫຼະ ມັນໄດ້ຄິດ ມັນໄດ້ຄິດ ບໍ່ໄດ້ນອນສະບາຍດອກ. ຂ້າພະເຈົ້າຫວັງວ່າເຈົ້າແຂວງຊິມີເວລານອນພໍເນາະ ເພາະວ່າ ບໍ່ເກີນ 4 ຊົ່ວໂມງ. ມັນບໍ່ແມ່ນຫຍັງດອກ ເຮົາທຸ່ມເທໄປຫັ້ນ ຊິວ່າມັນເບື່ອບໍ່ເບື່ອ ເວົ້າລວມແລ້ວເລີຍກາຍເປັນຄົນມັກຢາກເຮັດນະ ຄິດແລ້ວກໍຢາກເຮັດຢາກໄດ້ ເສຍດາຍແຕ່ວ່າເຮົາບໍ່ມີເງື່ອນໄຂປັດໄຈໃດໜຶ່ງທີ່ອຳນວຍຄວາມສະດວກໃຫ້ ທີ່ເຮົາຄິດໄປແລ້ວ ເຮົາຢາກເຮັດ ເຮົາຢາກພັດທະນາອັນນັ້ນ ຄິດໄປກໍຄິດເມື່ອຍຊື່ໆ ແລ້ວກັບມານັ່ງຢູ່ນີ້ຂອງເກົ່າ ມັນບໍ່ມີເງື່ອນໄຂ ບໍ່ມີປັດໄຈ. ອັນຊາຢາກເຮັດນີ້ບະ ຟວດຟືນນີ້ ທຸ່ມເທເບິດແລ້ວນະ ມາຮອດນີ້ອຸທິດແລ້ວເດ້ ມັນຊິເຮັດແນວໃດ ເຮັດແນວໃດ ເຮົາຕ້ອງທຸ່ມເທ ເວລາທີ່ເຫຼືອມັນໜ້ອຍແລ້ວເດ້ ຊິຮັບໃຊ້ປະຊາຊົນນີ້. ແລ້ວມີເວລາເຫຼືອສຳລັບຄອບຄົວຫຼາຍປານໃດ? ມັນກະບໍ່ມີແຫຼະ ເຖົ້າແລ້ວ ລູກເຕົ້າເຂົາເຈົ້າກະເປັນຄອບເປັນຄົວໄປໝົດແລ້ວ ເຂົາເຈົ້າ ພວກເຮົາກະບໍ່ມີຫຍັງແຫຼະ ເຖົ້າແລ້ວສ່ຳນີ້ແລ້ວກະມີແຕ່ພັດທະນາ ກະອາໄສວັນເສົາວັນທິດຫັ້ນ ຍາມໃດເຮົາບໍ່ໄດ້ໄປນີ້ກະເຮັດສວນຫັ້ນແຫຼະ ເຮັດສວນເຮັດຫຍັງ ຖືວ່າມາຮອດນີ້ນະ ຍັງບໍ່ແມ່ນຄິດ ຊິຄິດຫາມູນໃຫ້ຜູ້ນັ້ນຜູ້ນີ້ກໍບໍ່ຄິດນະ ມັນຮອດຍາມໄປເຮົາກໍໄປແຫຼະ ແລ້ວເລີຍວ່າ ເວລາທີ່ເຫຼືອນີ້ຊິຮັບໃຊ້ປະເທດຊາດ ສ້າງກຽດປະຫວັດຂອງເຮົານີ້ໃຫ້ປະເທດຊາດບ້ານເມືອງ ໂຕນັ້ນທີ່ຂ້າພະເຈົ້າຄິດຫຼາຍ. ບັດນີ້ຂ້າພະເຈົ້າຢາກຖາມ ໃນອັນນ່າ ໃນການຮັບໃຊ້ປະຊາຊົນ ຮັບໃຊ້ຊາດເນາະ ໃນອັນນ່າ ຖານະທາງເຈົ້າແຂວງນີ້ນະ ຕຳແໜ່ງເຈົ້າແຂວງມີສອງວາລະ ວາລະລະ 5 ປີເນາະ ນີ້ແມ່ນວາລະທຳອິດຂອງທ່ານ ແປວ່າຄວາມຮັບຜິດຊອບການເປັນເຈົ້າແຂວງຂອງທ່ານຍັງບໍ່ໝົດເທື່ອ. ແຕ່ຂ້າພະເຈົ້າຢາກຖາມທ່ານເມືອໜ້າວ່າ ຫຼັງຈາກທ່ານບັນລຸໜ້າທີ່ຮັບຜິດຊອບເປັນເຈົ້າແຂວງແລ້ວ ທ່ານອາດໄປຮັບຕຳແໜ່ງໃໝ່ ແຕ່ເມື່ອທ່ານເບິ່ງກັບຫຼັງ ສິ່ງທີ່ຈະເຮັດໃຫ້ທ່ານພາກພູມໃຈ ທີ່ທ່ານໄດ້ຮັບໃຊ້ຊາດ ໄດ້ຮັບໃຊ້ປະຊາຊົນແມ່ນຫຍັງ? ມີແຕ່ວ່າຄວາມຮັບຜິດຊອບຂອງເຮົານີ້ ມັນບໍ່ບັນລຸເປົ້າໝາຍທີ່ເຮົາຢາກໄດ້ເພື່ອຮັບໃຊ້ປະຊາຊົນ ຄິດຢາກໄດ້ ຢາກໃຫ້ມັນເກີດອັນນີ້ ຢາກໃຫ້ມັນມີອັນນີ້ ຄືບ້ານຄືເມືອງເຂົາທີ່ເຂົາຈະເລີນນີ້ ເຮົາກໍເປັນຄົນຄືເຂົາ ເປັນຫຍັງຈັ່ງເຮັດບໍ່ໄດ້? ແມ່ນຢູ່ ເຮົາອ້າງວ່າມີປັດໄຈເລື່ອງທຶນ ເລື່ອງອັນນັ້ນອັນນີ້ ກໍແມ່ນ ແຕ່ວ່າໃນຕົວຈິງນີ້ ເຂົາເອີ້ນວ່າ ເຮົາບໍ່ສຳເລັດໜ້າທີ່ຕາມຄວາມມຸ່ງປະສົງຂອງປະຊາຊົນ ບໍ່ສຳເລັດໜ້າທີ່ທັງໝົດຫັ້ນນະ ໄດ້ຕາມຄາດໝາຍ ນັບທັງຫາລາຍຮັບເຂົ້າງົບປະມານ ນັບທັງພັດທະນາເຮັດຖະໜົນຫົນທາງ ເຮັດນັ້ນເຮັດນີ້ທັງໝົດ ມັນບໍ່ໄດ້ຕາມຢາກໄດ້ ຕົວນັ້ນແມ່ນຄວາມກິນແໜງ. ຖືວ່າເຮົາຢາກໃຫ້ມັນສົມບູນແບບ ມັນກໍບໍ່ສົມບູນ ມັນກໍມີເຫດມີປັດໄຈຂອງມັນ ແຕ່ກໍເປັນຂໍ້ກິນແໜງ. ແຕ່ອັນທີ່ດີໃຈທີ່ວ່າເຮົາໄດ້ທຸ່ມເທທຸກສິ່ງທຸກຢ່າງ ເຮັດຕາມເງື່ອນໄຂ ຕາມຄວາມສາມາດ ຕາມນະໂຍບາຍ ບໍ່ໄດ້ປ່ອຍເວລາໃຫ້ມັນເສຍໄປເປົ່າໆ ທີ່ເຮົາບໍ່ເຮັດຫຍັງຫັ້ນ ເທົ່ານັ້ນ ເຮົາກໍພູມໃຈວ່າໄດ້ເຮັດ. ແຕ່ວ່າສັງຄົມເບິ່ງເຮົາ ເຂົາວ່າເຮົາທຸ່ມເທແລ້ວບໍ່ ອັນນັ້ນແລ້ວແຕ່ເຂົາຊິວ່າ ແຕ່ວ່າເຮົາວ່າເຮົາທຸ່ມເທ ທຸ່ມເທ. ຄຳຖາມສຸດທ້າຍບັດນີ້ ຂ້າພະເຈົ້າໃຊ້ເວລາຂອງທ່ານເຈົ້າແຂວງມາຫຼາຍແລ້ວເນາະ ບັດນີ້ເປັນຄຳຖາມສຸດທ້າຍ ສຳລັບ ຜູ້ທີ່ຢູ່ທາງໄກ ຫຼືວ່າຜູ້ທີ່ວ່າຈະມາຢ້ຽມຢາມແຂວງສາລະວັນເນາະ ຢາກຖາມທ່ານເຈົ້າແຂວງວ່າ ມີຫຍັງບໍ່ທີ່ວ່າຈະເປັນອາຫານພິເສດບໍ່ ຫຼືວ່າສິ່ງຂອງບໍ່ ຫຼືວ່າສະຖານທີ່ທີ່ວ່າທ່ານເຈົ້າແຂວງຄິດວ່າຜູ້ໃດມາສາລະວັນນີ້ບໍ່ຄວນພາດ? ຄວາມຈິງແລ້ວໃນແຂວງສາລະວັນກໍມີຫຼາຍອັນທີ່ເປັນເອກະລັກ. ແຂວງສາລະວັນທັງໝົດພວກເຮົານີ້ຢູ່ໃນແປດຕົວເມືອງ ພວກເຮົາປະຊາຊົນ 400,000 ກວ່າຄົນ ພວກເຮົາມີ 10 ຊົນເຜົ່າ. ແຕ່ລະຊົນເຜົ່ານີ້ ເຂົາເຈົ້າກໍມີເອກະລັກການນຸ່ງຖື ຮີດຄອງປະເພນີວັດທະນະທຳຂອງໃຜຂອງມັນ ມີດ້ານຄ້າຍຄຽງກັນ. ແຕ່ວ່າອັນພິເສດສາລະວັນເຮົານີ້ ບໍ່ມີຄວາມຂັດແຍ່ງແບ່ງສອງລະຫວ່າງເຜົ່າ. ເຜົ່າໃດກໍຖືວ່າບ້ານໃກ້ກັນຢູ່ກໍຢ່າ, ບ້ານນີ້ເຜົ່າໜຶ່ງ ບ້ານນີ້ເຜົ່າໜຶ່ງ ຫຼືບ້ານດຽວມີຫຼາຍເຜົ່າກໍຢ່າ, ຊິວ່າສ້າງຄວາມຂັດແຍ່ງແບ່ງສອງລະຫວ່າງເຜົ່າພວກເຮົານີ້ ສາລະວັນຂອງພວກເຮົາຄ້ຳປະກັນ ເຮົາສາມາດສຶກສາອົບຮົມໃຫ້ເຂົ້າໃຈກັນໄດ້ ຢູ່ໃນພາຍໃຕ້ແນວທາງນະໂຍບາຍຂອງພັກນີ້ ແມ່ນອັນທີໜຶ່ງ. ອັນທີສອງມາ ຈິດໃຈຂອງຄົນສາລະວັນນີ້ກະກວ້າງຂວາງ. ອັນທີສາມມານີ້ ພວກເຮົາກະແຫຼ່ງທ່ອງທ່ຽວຂອງເຮົານີ້ແຫຼະ. ເມື່ອກ່ອນມັນເປີດປີທ່ອງທ່ຽວ ມັນກະມີຄຳຂວັນທ່ອງທ່ຽວ, ແຕ່ວ່າມາຊຸດໃໝ່ມັນກະຄ່ອຍປ່ຽນໄປນາແນວ. ແຕ່ກີ້ເວົ້າວ່າໝາກພ້າວນາໄຊ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ແຕ່ວ່າພວກເຮົາມາແຕ່ພຸ້ນແລ້ວ, ແຕ່ມາຮອດນີ້ເຮົາກະໄດ້ປ່ຽນໄປນຳໃໝ່ແລ້ວ. ບາງຄົນກະຊົມເຊີຍຢູ່ວ່າ ໂຄສະນາເຫຼົ້າຂາວເມືອງຄົງ ຄືວ່າແຕ່ຊິມຶນຊິເມົາກັນຫັ້ນນະ ເວົ້າອັນອື່ນບໍ່ໄດ້ ເວົ້າເລື່ອງພັດທະນາ. ພວກເຮົາກໍໄດ້ປ່ຽນໄປແຕ່ລະໄລຍະນະ ກໍປ່ຽນໄປ. ແຕ່ຕົວຈິງປີ້ງໄກ່ນາປົງນີ້ ມັນເປັນເອກະລັກເດ້. ເຫຼົ້າຂາວກໍເປັນເອກະລັກເດ້. ເອົາໄປກິນໃສ່ກັນແມ້ ເຫຼົ້າແຂວງນັ້ນແຂວງນີ້ເອົາມາໃສ່ກັນບໍ່ຄືກັນ. ແຕ່ວ່າມັນຈະຕ່າງເວລາເຂົາເຈົ້າໄປປະສົມ ໄປຢາກເອົາໄປແລ້ວຢາກໄປປະສົມ ຢາກໄດ້ລາຄາແນວໜຶ່ງ, ແຕ່ຖ້າເອົາຕົ້ນຕຳລັບຂອງມັນນີ້ກະຖືວ່າລົດຊາດມັນດີໄດ໋. ເຈົ້າ. ປີ້ງໄກ່ຄືກັນ, ດຽວນີ້ປີ້ງໄກ່ນາປົງນີ້ກະ ມັນກະດັງ ກິນກະແຊບແທ້. ຢູ່ວຽງກະຄືມີສອງສາມບ່ອນ, ມັນກະເປັນເອກະລັກຂອງມັນ. ເຂົາກະເອົາຄົນແຕ່ນາປົງພີ້ໄດ໋ໄປປີ້ງໄດ໋. ເຈົ້າ. ເຂົາກະຈ່າຍເງິນໃຫ້ບ້ານຢູ່ພີ້ໄດ໋, ເຂົາເອົາໄກ່, ໄກ່ກະຕ້ອງແມ່ນໄກ່ລາດ. ຈາກນັ້ນມາຂອງເຜົ່າ, ເຜົ່າພວກເຮົາມັນມີຫຼາຍເຜົ່າ, ຈຳນວນໜຶ່ງມັນມີຟ້ອນຍາມອັນບຸນກິນງະບໍ ບຸນລືບບໍ, ມັນມີຍາມເຮັດຮີດເຮັດຄອງຂອງເຜົ່າຕ່າງໆ, ມັນມີໃນການຟ້ອນເຂມຟ້ອນຫຍັງ ຂ້າງົວຂ້າຄວາຍອ້ອມຕາມປະເພນີມັນກະຍັງມີ. ແຕ່ວ່າບາງອັນພວກເຮົາກະ ຕົວຟ້ອນຕົວຫຍັງໄດ້ຢູ່, ແຕ່ພວກເຮົາພັນຕົວຟ້ອນລະຂ້າງົວຂ້າຄວາຍຢູ່ໃນຫຼັກຫັ້ນມັນ ເຈົ້າ ລະພວກເຮົາເບິ່ງກັນກັນໄດ້, ແຕ່ວ່າໂລກເຂົາເບິ່ງ ບາງອັນມັນເປັນການທໍລະມານສັດ. ພວກເຮົາກະຈັກຊິເຮັດຈັ່ງໃດ ຊິໄປປະກໍບໍ່ໄດ້, ຊິໃຫ້ສືບຕໍ່ເຮັດ ເຮົາຊິໄປນັ່ງ ກໍຄືວ່າເຮົານີ້ໄປສົ່ງເສີມ ອົງການອື່ນມາເບິ່ງກໍວ່າຄືທໍລະມານສັດແນວນັ້ນແນວນີ້ກໍມີ. ແຕ່ວ່າມັນກໍຫຼາຍອັນ ຕົວມັນດີງາມ ເຮົາກໍເລືອກເອົາອັນດີງາມຂອງມັນຫັ້ນໄດ້. ມີຫອຍນີ້ ຄືຫອຍຫອມນີ້ ອາຫານຢູ່ວາປີນີ້ ມັນພິເສດແໝ ໃຜໄປກິນກໍຮູ້ວ່າພິເສດ ກິນບໍ່ແພ້ທ້ອງ. ຫອຍບໍ່ຢູ່ໃນນ້ຳ ບໍ່ຢູ່ໃນໃສນີ້ ເປັນຫອຍທີ່ສະອາດ. ມັນໃຫຍ່ແລ້ວ ເປັນບ່າວເປັນສາວແລ້ວ ມັນຈະອອກມາໃຫ້ເຮົາເຫັນ ຈັ່ງໄດ້ເອົາມາກິນ. ໂອ້ ນ້ອຍໆບໍ່ເຫັນ ມັນອອກມາເປັນລະດູ. ແມ່ນ. ປີໜຶ່ງມັນອອກມາຈັກເທື່ອ? ອອກມາແຕ່ເທື່ອດຽວ. ຍາມນີ້ມັນອອກມາແລ້ວ ຄືເບື້ອງວາປີ ມັນຂຶ້ນມາ ເຈົ້າກິນໜ່ວຍໃດ ເຈົ້າບໍ່ເຫັນໄຂ່ ບໍ່ເຫັນລູກມັນໃດຢູ່ໃນຫັ້ນ. ມັນໃຫຍ່ແລ້ວ ມັນມີປາກແດງ ມີປາກດຳໃນຕົວຜູ້ຕົວແມ່ເຂົາຫັ້ນແຫຼະ. ໃຫຍ່ແລ້ວມັນຈັ່ງອອກມາເປັນບ່າວ ນ້ອຍໆເຈົ້າກໍບໍ່ເຫັນ ໄປຫາຢູ່ໃສກໍບໍ່ເຫັນ ຕ້ອງໃຫຍ່ມາກິນໄດ້ລະຈັ່ງເຫັນ. ຢາກຂໍຂອບໃຈທ່ານເຈົ້າແຂວງຫຼາຍໆເນາະ ສຳລັບເວລາຂອງທ່ານ.